ພະນັກງານຄູອາຈານທີ່ຮັບຜິດຊອບຂົງເຂດວຽກງານການສຶກສາຊັ້ນອະນຸບານ ໄດ້ເຂົ້າຮ່ວມການອົບຮົມດ້ານໂພຊະນາການ ແລະ ການຈັດອາຫານທ່ຽງທີ່ມີຄຸນນະພາບໃຫ້ເດັກກ່ອນໄວຮຽນ. ເພື່ອສົ່ງເສີມຄວາມຮູ້ທາງດ້ານໂພຊະນາການ, ການຈັດອາຫານທ່ຽງໃນໂຮງຮຽນ, ຮູ້ວິທີການປະເມີນຜົນພາວະໂພຊະນາຂອງເດັກກ່ອນໄວຮຽນ ໃຫ້ແກ່ພະນັກງານຄູອາຈານຊັ້ນອະນຸບານ ທັງພາກລັດ ແລະ ເອກະຊົນ, ທາງກົມການສຶກສາກ່ອນໄວຮຽນ ຮ່ວມກັບສະຖາບັນໂພຊະນາການ ມະຫາວິທະຍາໄລມະຫິດົນ ປະເທດໄທ ໄດ້ຈັດຝຶກອົບຮົມກ່ຽວກັບໂພຊະນາການອາຫານທ່ຽງໃນໂຮງຮຽນ ແລະ ການນຳໃຊ້ໂປຣແກຣມຄອມພິວເຕີ ເພື່ອຕິດຕາມໂພຊະນາການຂອງເດັກຊັ້ນອະນຸບານ ໃນວັນທີ 25 ຫາ 27 ກັນຍາ 2018 ນີ້ ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ມີທອງ ສຸວັນວິໄຊ ຫົວໜ້າກົມການສຶກສາກ່ອນໄວຮຽນ ກະຊວງສຶກສາທິການ ແລະ ກິລາ, ທ່ານ ກິຕິ ສັນຈະເລີນພົງ ຮອງຜູ້ອຳນວຍການສະຖາບັນໂພຊະນາ ມະຫາວິທະຍາໄລມະຫິດົນ ປະເທດໄທ ພ້ອມດ້ວຍຜູ້ຈັດການທາງດ້ານໂພຊະນາການ, ພະນັກງານຄູອາຈານທັງພາກລັດ ແລະ ເອກະຊົນເຂົ້າຮ່ວມ. ຊຸດຝຶກອົບຮົມໃນຄັ້ງນີ້ ຜູ້ເຂົ້າຮ່ວມແມ່ນໄດ້ຮັບຮູ້ເຖິງຄວາມສຳຄັນຂອງສະພາວະໂພຊະນາໃນເດັກກ່ອນໄວຮຽນ, ສານອາຫານກັບການຈະເລີນເຕີບໂຕ, ໂພຊະນາການ, ສະຫຼາກໂພຊະນາການ ແລະ ການເລືອກຂະໜົມໃຫ້ເດັກນ້ອຍ, ມາດຕະຖານອາຫານທ່ຽງກັບປະສິດທິຜົນການຮຽນຮູ້ຂອງເດັກ ແລະ ແນວທາງຈັດເມນູ, ການວາງແຜນການຈັດອາຫານ, ການຈັດອາຫານໝູນວຽນ, ອາຫານແລກປ່ຽນ ຫຼື ອາຫານທົດແທນ ແລະ ການນຳໃຊ້ໂປຣແກຣມການປະເມີນຜົນ ພ້ອມຝຶກອົບຮົມປະຕິບັດຕົວຈິງ. ເພາະວ່າການເອົາໃຈໃສ່ເລື່ອງໂພຊະນາການເລີ່ມຕົ້ນຊີວິດເປັນເລື່ອງທີ່ສຳຄັນ ແລະ ຈຳເປັນ ເພາະຈະເຮັດໃຫ້ເດັກມີການຈະເລີນເຕີບໂຕ, ມີສຸຂະພາບທີ່ແຂງແຮງ ແລະ ມີພັດທະນາການທີ່ດີ, ມີປະສິດທິພາບ. ສະນັ້ນ ຜູ້ປົກຄອງ ແລະ ຜູ້ລ້ຽງເດັກຈະຕ້ອງໄດ້ເອົາໃຈໃສ່ບັນຫາໂພຊະນາການຂອງເດັກ ແລະ ທີ່ສຳຄັນຕ້ອງແມ່ນໂພຊະນາການອາຫານທີ່ມີຄຸນນະພາບ, ມີປະໂຫຍດທາງດ້ານສານອາຫານໃຫ້ແກ່ເຂົາເຈົ້າ ແລະ ຕ້ອງໄດ້ຕິດຕາມປະເມີນດ້ານໂພຊະນາການໃນເດັກຈາກນ້ຳໜັກ ແລະ ລວງສູງ. ສະນັ້ນ ການຝຶກອົບຮົມໃນຄັ້ງນີ້ຈຶ່ງເປັນພື້ນຖານຄວາມຮູ້ທີ່ສຳຄັນ ແລະ ຖືກຕ້ອງຕາມຫຼັກວິຊາການໃຫ້ແກ່ຄູອາຈານ, ໂດຍສະເພາະຜູ້ຮັບຜິດຊອບອາຫານທ່ຽງ ໄດ້ນຳໄປປະຕິບັດຢ່າງມີປະສິດທິຜົນ. ເປັນກຽດເຂົ້າຮ່ວມໃນກອງປະຊຸມຮອງພະແນກ, ຮອງຂະແໜງວິຊາການຈາກກົມການສຶກສາກ່ອນຮ່ວມ ຂໍຊົມເຊີຍ. ອັນດັບຕໍ່ໄປ ຂໍເປັນກຽດຮຽນເຊີນທ່ານ ອະນຸກອນ ວ່າເງິນ ຜູ້ຈັດການທາງດ້ານໂພຊະນາການຈາກບໍລິສັດ ນີ້นะครับ จนถึงเด็กอายุ 5 ปีนะครับ จากงานวิจัยเนี่ยเราพบว่านะครับ ช่วงนี้เนี่ยอัตราการเจริญเติบโตของเด็กจะสูงมากนะครับ หากเด็กถ้วน อย่างเช่น เด็กได้รับโภชนาการที่ไม่เพียงพอเหมาะสมนะครับ สนับสนุนในการอบรมในครั้งนี้นะครับ ก็ขอให้ทุกท่านเก็บเกี่ยวนะครับ ความรู้ในวันนี้ไป แล้วก็เรียนเชิญ ສະບາຍດີຕອນເຊົ້ານະຄັບ ກໍ ຂອບໃຈນຳທ່ານອາຈານກິຕິເນາະ ເຈົ້າ ເພື່ອເປັນ ຂໍຮຽນທ່ານ ນັດຖະກອນ ພອຍເງິນ ທີ່ມາຈາກມະຫາວິທະຍາໄລມະຫິດົນ ທ່ານຜູ້ອຳນວຍການ ເຊື່ອແດ່ຫຼືບໍ່ເຊື່ອແດ່ວ່າມັນຊິເກີດຂຶ້ນບໍ່ ໃນການຈັດຕັ້ງການຝຶກໃນເບື້ອງຕົ້ນ ໃນການຄັດເລືອກໂຮງຮຽນ ພວກເຮົາສາມາດເຕົ້າໂຮມທັງໂຮງຮຽນພາກລັດ ແລະ ເອກະຊົນ ທີ່ການສ້າງຕັ້ງກົມການສຶກສາກ່ອນໄວຮຽນ ຈະຕ້ອງເຮັດໃຫ້ການປະສານໃຫ້ເລິກເຊິ່ງ ແລະ ໂດຍລວມແລ້ວເພິ່ນກະວ່າເດັກທີ່ຢູ່ທາງເຂດພາກເໜືອ ຈະຍົກເວັ້ນແຂວງ ກໍຄືແຂວງຜົ້ງສາລີ ຈະຢູ່ໃນເຂດສີແດງ. ພວກເຮົາກໍຍັງເຫັນວ່າອັດຕາຮອດ 2020 ກໍພວກເຮົາທີ່ຄາດກະໄວ້ ກໍຫຼາຍຄົນກໍຈະເຂົ້າໃຈວ່າ ຕົ້ນຂອງພວກເຮົາມັນຕ່ຳເກີນໄປ ຕ່ຳເກີນໄປ ດື່ມເປັບຊີນີ້ແຫຼະ ດື່ມຫຼາຍ ແຕ່ວ່າປະສິດທິພາບຂອງການລົງທຶນ ໃນການລົງທຶນ ເພາະວ່າມັນເປັນກະແສຂອງໂລກ ເດັກທີ່ເກີດໃໝ່ ເລີ່ມໃຫ້ການສຶກສາ ໝາຍຄວາມວ່າເປັນການຕ່ຳ ເດັກນ້ອຍຈົບ ປ.5 ແລ້ວ ທຸກຄົນຄວນໄດ້ຮັບຮູ້ນຳກັນວ່າ ຄັນເດັກໄດ້ ກໍແມ່ນຍ້ອນວ່າຢູ່ເຂດທີ່ບໍລິຄຳໄຊ ຟັງແລ້ວ.